ໂອ້ ຢູ່ຈະໄດ້ ເດ້ ເພິ່ນມາເລີຍ ໄປຈ້າງໄດ້ເມຍຢູ່ ບໍ່ເອົາເພິ່ນ. ລູກນັ້ນມີ ມີຢູ່. ເພິ່ນຢູ່ໃສດຽວນີ້? ລູກນັ້ນຢູ່ບ້ານເວີນດຽວນີ້ ກະ ບ້ານເວີນ ທາງໃດເດ້? ເວີນສີໄຄນາແດງພຸ້ນນະ ຕົ້ນແຫນພຸ້ນ ສາວບ້ານເວີນ ຂາຍເຫຼົ້າພຸ້ນນະ ເຂົາຮ້ອງເພງຢູ່. ເຄີຍໄດ້ຍິນແຕ່ເພງແຫຼະ ສາວບ້ານເວີນ. ຈັກຄົນ? ເອົາ ປາກທາງ. ລູກເຈົ້ານະ? ໄດ້ລູກຜູ້ດຽວ. ລູກຜູ້ດຽວ. ໂດຍ. ຜູ້ຊາຍຫຼືຜູ້ຍິງ? ຜູ້ຍິງ. ຜູ້ຍິງ. ປ້າ ເພິ່ນມີ ຈັກປີແລ້ວ? ບໍ່ແມ່ນ 18 ປີແລ້ວບໍ່? ຍັງບໍ່ທັນມີຄອບຄົວຕິ? ຍັງຢູ່. ເພິ່ນຢູ່ກັບແມ່? ແມ່ຢູ່ກຸງເທບພຸ້ນ. ເພາະວ່າເລີກກັນແລ້ວ 7-8 ປີແລ້ວກໍ ເຂົາກໍໄປກຸງເທບກຸງໄທ. ລູກກໍຢູ່ນຳປ້າເອື້ອຍເຂົາ. ໄປຝາກ. ເຮົາຄືຊິເລົ່າຕໍ່ເຕີມໄມ້ນີ້ ເບິ່ງນີ້ຕົວນີ້. ໂດຍ. ໂຕ ອັນ ຫຼັງຄາມຸງ. ແມ່ນ ຜ້າບັດອ້ອມ ແລ້ວກໍຢູ່ ໂອ້ ຢູ່ຜູ້ດຽວ. ບໍ່ແມ່ນຜ້າບັດດອກ ອັນໄປ ຖົງຢາງ ບ້ານເຮົາເວົ້າງ່າຍໆ ກໍໄດ້. ເອີ້ນງ່າຍໆເດ້. ອັນຜ້າຫຍັງນີ້ກໍໄດ້ຈາກຂອງນ້ອງນ້ອຍແຫຼະເນາະ ກັບ ແມ່ນບໍ່? ເອົາມານຳເອງ. ເຈົ້າເຂົ້າໃຫ້ລາວ ໄວ້ໃຫ້ລາວ ອັນ ປຸງກິນເທົ່ານັ້ນແຫຼະ ແລ້ວກໍຊິເອົາເງິນໃຫ້ລາວສັກເລັກສັກນ້ອຍ ພີ່ນ້ອງເອີຍ. ມັນມີປີກ. ຮະ? ມັນມີປີກ. ເຫັນແລ້ວ. ເອີ ພໍ່ລຸງ ມານີ້ກ່ອນເຈົ້າ. ໄອ້ເຂົ້າເດີ ອັນນີ້ແປວ່າເປັນເຂົ້າເຈົ້າເດີ ເຮົາຊື້ມາແຕ່ໂລຕັດ ຢູ່ມຸກດາຫານ. ພີ່ນ້ອງເອີຍ ຮຸງກິນ ຮຸງໃຊ້ໄຟເຮົານີ້ແຫຼະເນາະ. ອັນນີ້ເງິນເຮົາເອົາໃຫ້ເດີ ເອົາໄວ້ຊື້ກິນ. ເຂົ້ານີ້ກໍຂອງເຮົາເອງນີ້ແຫຼະ ເຮົາຊື້ມາໄວ້ຕິດລົດ ແລ້ວກໍເອົາໄວ້ໃຫ້ເຈົ້າຮຸງກິນ ພີ່ນ້ອງເອີຍ. ໃຫ້ຢູ່ໝັ້ນຄົນຍືນເດີ. ໂອເຄ. ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີເນາະ. ຍາມບັນຍາກາດຕອນບ່າຍໆ ພີ່ນ້ອງ ບ່າຍໆ ແດດອ່ອນໆ ແລ້ວແຫຼະເນາະ ເບິດຈຸຄູ່ຈຸຄົນ ພີ່ນ້ອງເອີຍ. ທັກທາຍສະບາຍດີກັນຢູ່ ອັນນ່າ ໝູ່ບ້ານຕົ້ນໝາກກະທັນເນາະ ຕົ້ນໝາກກະທັນເກົ່າ. ໂອ້ ພີ່ນ້ອງຍັງພໍຈຳກັນໄດ້ຢູ່ບໍ່ພີ່ນ້ອງເນາະ? ບ້ານບ່າວພັດ ແມ່ນ້ອງໝວຍແຕ່ກ່ອນ ເພິ່ນມາຢູ່ນຳກັນນີ້ພີ່ນ້ອງເອີຍເນາະ. ນີ້ກໍຫ່າງຫາຍກັນໄປພໍຫຼາຍເດືອນ ຊິເປັນປີແລ້ວບໍ່ຈັກເນາະ. ແມ່ຕູ້ນ້ອງດອນນ້ອງຫຍັງເພິ່ນຫາຍໄປເບິດແລ້ວ. ໂອ້ ບໍລີກໍບໍ່ໄດ້ເຂົ້າມາ ຖືວ່າດົນເຕີບເນາະ. ເພິ່ນຫາຍໄປເບິດແລ້ວ ແຕ່ລາວໄປຢູ່ນຳລູກລາວບໍ່ ຫຼືວ່າຈັ່ງໃດນີ້ເນາະ. ເອົ້າ ພີ່ນ້ອງເອີຍ ບໍລີເຂົ້າມາມື້ນີ້ເນາະ ບໍລີຫາກໍຂ້າມມາແຕ່ໄທ ໄປຮັບເຄື່ອງນຳ ອັນນ່າ ທາງຍາຍກັບຄຸນຕາກັບຄຸນຍາຍເພິ່ນແຫຼະ. ເພິ່ນຝາກມາໃຫ້ເອື້ອຍຫຼ້າ ເອື້ອຍຫຼ້າຄົນສູ້ຊີວິດເນາະ ສາວຫຼ້າເຮົານີ້ແຫຼະ ສາວຫຼ້າອ້ວນເຮົານີ້ແຫຼະ ທີ່ເພິ່ນໄດ້ເຮືອນຢູ່ໃກ້ໆບ້ານໜອງທົງເນາະ ພີ່ນ້ອງເນາະ. ບໍລີກໍເລີຍນັດເອື້ອຍຫຼ້າເພິ່ນມາເອົາຢູ່ນີ້ ໃຫ້ລາວຂີ່ລົດອອກມານີ້ເນາະ ອອກມາຢູ່ຕົ້ນໝາກກະທັນນີ້ແຫຼະເນາະ. ດຽວຊິເຂົ້າເອົາເຄື່ອງເອົາຂອງໃຫ້ລາວ ແລ້ວກໍບໍລີຊິໄດ້ເມືອເນາະ. ລາວນັ່ງຖ້າຢູ່ພຸ້ນ. ໄປພີ່ນ້ອງເອີຍ ດຽວຈັ່ງວ່າກັນ ໄປຄຸຍນຳລາວກ່ອນ ບໍ່ເຫັນລາວຫຼາຍເດືອນແລ້ວ ຊິເປັນປີແລ້ວບໍ່ຈັກ ທາງອີ່ຫຼ້າເຮົານີ້ກໍໄດ້ເນາະ. ໄປໆ ດຽວເຂົ້າໄປຄຸຍນຳກັນ. ຖືວ່າຢູ່ນີ້ກໍຍັງມີທາງພີ່ນ້ອງເຮົາຍັງຫຼົງເຫຼືອຢູ່ໄດ໋ພີ່ນ້ອງ ຍັງໄປບໍ່ໄດ້ເບິດເນາະ. ໄປແຕ່ເຂົາບ່າວພັດ ແມ່ນ້ອງໝວຍ ທາງໃດເພິ່ນໄດ້ເຮືອນໄດ້ຊານເບິດແລ້ວທາງນັ້ນເນາະ. ແຕ່ເຮົາຍັງເຫັນ ບໍລີເຂົ້າມາມື້ນັ້ນກໍເຫັນຢູ່ສອງຄອບຄົວບໍ່ ຫຼືຄອບຄົວໜຶ່ງຢູ່ນີ້. ອັນນີ້ພໍ່ຕູ້ລະທີ່ນ້ອງນ້ອຍເພິ່ນຢູ່ນີ້ຕະກີ້ ທີ່ມາຢູ່ນຳກັນຫັ້ນນະ. ແລ້ວກໍມີອີກຄອບຄົວໜຶ່ງຢູ່ນີ້ບໍ່ ຫຼືວ່າຈັ່ງໃດແນວໃດອັນນີ້ເນາະ. ຫຼັບແຫຼະ. ອ້າຍ ສະບາຍດີ. ອ້າວ ສະບາຍດີ. ເປັນຈັ່ງໃດ? ມັນບໍ່ສະບາຍ. ໂອ້ຍ ຄວາມດັນມັນຂຶ້ນ ມັນກໍເລີຍຫາຍໃຈບໍ່ອອກ. ຄວາມດັນຂຶ້ນ? ບໍ່ ເຮົາແບບເຮົາກິນນ້ຳຫຼາຍແລ້ວມັນຢູ່ບໍ່ຖືກຫັ້ນນະ. ເວົ້າໄປແລ້ວອີ່ຫຼ້າ. ເມື່ອຍເນາະ. ສະບາຍດີເດີອີ່ຫຼ້າເດີ ສະບາຍດີອີກເທື່ອໜຶ່ງ. ເອົ້າ ບໍ່ໄດ້ເຫັນກັນຫຼາຍ ຫຼາຍປີແລ້ວ ຫຼາຍມື້ແລ້ວ ຫຼາຍເດືອນ. ໂອ້ຍ ອອກໄປ. ພີ່ນ້ອງຢູ່ດີມີແຮງຢູ່ບໍ່? ໂດຍ ກໍຄືເຫັນນີ້ແຫຼະນີ້ ກໍບໍ່ຈ່ອຍຈັກເທື່ອ ແຮງຕຸ້ຍຂຶ້ນ ຕຸ້ຍຂຶ້ນ ເຄື່ອງ ໂອ້ຍ ຂາດໄປແລ້ວ. ບໍ່ເລື່ອງຕຸ້ຍນີ້ກໍບໍ່ຢາກເວົ້າໃຜປານໃດດອກ. ແມ່ນ ຫາຍໃຈບໍ່ຢາກທົ່ວທ້ອງເດ້ນີ້ຮະ ເຈົ້າວ່າ. ເຮົາຮ່ຳລົງຄູ່ມື້ ຄູ່ມື້ມັນເຮັດໄດ້ ມັນຍາມໃດມັນຊິຈ່ອຍ. ເຮົາເຮັດວຽກເຫື່ອອອກແຮງກິນຫຼາຍ. ບໍ່? ກາງຄືນ 3 ໂມງ 4 ໂມງກໍຍັງລຸກຂຶ້ນມາກິນຍາຫິວ. ຄັນເຮົາຮ້ອງຍາມໃດກິນຍາມນັ້ນໂລດ. ປົກກະຕິແລ້ວຊັ້ນນະ. ໂດຍ ພີ່ນ້ອງເອີຍເນາະ. ຄືກັນ ຄືກັນ. ເຂົ້າໃຈຢູ່ ມາແຕ່ໃນເມືອງ ເຮົາກະໄປຫຼອມໄອ້ເບິ່ງອັນຫຍັງ ເຫຼັກສີ່ຂາຫັ້ນເດ້ ທີ່ວ່າຄົນ ໄປໃຫ້ໃຜ? ອີ່ພໍ່ ພໍ່ລະຍ່າງບໍ່ໄດ້ ຍ່າງບໍ່ໄດ້ແລ້ວບໍ່ດຽວນີ້? ແມ່ນແຫຼະ ເພາະວ່າຕອນນັ້ນລາວໄປໂຮງໝໍກະ ໜິ້ວໄປອຸດຕັນທໍ່ຍ່ຽວຫັ້ນເດ້ ຖ່າຍບໍ່ອອກສອງສາມມື້ພຸ້ນ. ບັດນີ້ໝາກໄຂ່ຫຼັງລາວເສື່ອມໂຊມແລ້ວ ໝາກໄຂ່ຫຼັງລາວມັນອັນນັ້ນບໍ່ດີແລ້ວ ແລ້ວກະຜ່າຕັດກໍບໍ່ໄດ້ ມັນໄປກ່ຽວແກ່ກັບລິດສີດວງພ້ອມ ແລ້ວກໍປະດົງພ້ອມ ມັນກໍເລີຍຍາກນະ ລາວເຖົ້າແລ້ວຫັ້ນນະ ເພິ່ນກໍເລີຍບໍ່ຜ່າໃຫ້. ບໍ່ໄດ້ເຫັນແຕ່ຫຶງແລ້ວເດ້ ພໍລີກໍບໍ່ໄດ້ເຂົ້າໄປທາງນັ້ນເປັນຫຶງແຮງ. ລາວກິນຢາທີ່ລາວເຄີຍກິນກະ ອີ່ແມ່ກະຄືເກົ່າລະຫັ້ນແຫຼະ ເຈັບແລ້ວກະໄປພໍໄປພໍມາຢູ່ດອກລະ. ແຕ່ວ່າໜັກນັ້ນພໍ່ຕູ້ບໍ່? ແມ່ນ ໜັກ ໜັກ ເວົ້າງ່າຍໆ ພິການນະບໍ່ ລາວໄປຍ່າງ. ແມ່ນ ລາວແບບວ່າຢາລາວກໍກິນບໍ່ໄດ້ແລ້ວເດ້ ຢາໂຕອັນນັ້ນທີ່ລາວເຄີຍກິນຫັ້ນ ມັນກິນບໍ່ມີຜົນຫຍັງເລີຍເດ້. ອັນນັ້ນແຮງກວ່າໝູ່ເດ້ ແຕ່ກີ້ລາວກິນແລ້ວລາວຍ່າງໄດ້ ດຽວນີ້ຫາກິນແລ້ວກໍບໍ່ມີຜົນຫຍັງເລີຍ ແຂ້ງຂາລາວກໍຊິບວມຂຶ້ນ. ບວມແລ້ວກໍຍ່າງບໍ່ໄດ້. ໂດຍ ໂດຍ ພີ່ນ້ອງເອີຍເນາະ ກັບໜິ້ວລາວກໍ ມັນກໍ ອັນ ມັນມາໜັກນຳໜິ້ວໝາກໄຂ່ຫຼັງນີ້ແຫຼະ ລາວໄປກວດເບິ່ງກະໜິ້ວໝາກໄຂ່ຫຼັງລະໜັກກວ່າໝູ່ ກັບລິດສີດວງ ມັນກຳລັງເປັນໜໍ່ຂຶ້ນຫັ້ນນະ ແລ້ວຄັນຜ່າແລ້ວມັນກະທົບຫຼາຍອັນຫຼາຍແນວ ເບົາລີເອີຍ. ໄດ້ຢູ່ບໍ່ບັດນີ້ ອັນໄມ້ອັນນັ້ນເຈົ້າ? ຫຶ? ໄມ້ອັນເຈົ້າຢາກໄດ້ ໄດ້ຢູ່ບໍ່ລະ? ອັນ ມັນໃນ 353,000 ເຮົາມີເງິນຢູ່ 300,000 ເຮົາກໍເລີຍວ່າ ເອີ ເປັນລະຈັ່ງໄປເອົາ ກັບມາກ່ອນ. ເອີ ເງິນບໍ່ພໍ ເວົ້າງ່າຍໆຊະ ບໍ່ພໍ 50 ປາຍພັນ. ແມ່ນ 53,000 ມັນຄ່າ ໂອ້ຍ ຈັກຊິໃຫ້ມັນພໍໄດ້ ເຮົາກໍຄ່າໃຊ້ຈ່າຍມັນກໍຫຼາຍນີ້. ຈັກໜ້ອຍຜູ້ນັ້ນເປັນແນວນີ້ ຜູ້ນີ້ເປັນແນວນັ້ນ ເຮົາກໍເມື່ອຍ ເວົ້າເລີຍ. ມັນແບບ ຈັກຊິແລ່ນໃຕ້ແລ່ນເໜືອເນາະ ຈັກຊິຊື້ຢູ່ຊື້ກິນ ຄ່າຍົງຄ່າຢາພໍ່ແມ່ ມັນແນວນີ້ນະ ຈັ່ງບໍ່ຢາກເວົ້າ ເວົ້າມາແລ້ວມັນຊີຣຽສ ມັນຄຽດນະ. ຍັງໄດ້ຜົວແລ້ວບໍ່ ຫຼືວ່າຈັ່ງໃດ? ໃຜ? ເຮົານີ້ ໃຜຊິເອົາ? ເຈົ້າກໍເບິ່ງສະພາບດີກວ່າ. ກໍຖາມກັນຕົງໆນີ້ແຫຼະ. ກໍແຫຼະ ບໍ່ໄດ້ເດ້ຜົວ. ບໍ່ ຢາກໄດ້ຢູ່. ຫາໃຫ້ແດ່ເດີ. ໃຜຊິເອົາ? ຈະເບິ່ງເຫີກໍເຫີນີ້ ສະພາບຈະເບິ່ງດີກວ່າ. ເຫີແບບໃດ? ເອົາ ກໍເບິ່ງດີກວ່ານີ້. ສຳລັບປີຫຸບຜຶກຢູ່ນີ້ແລ້ວນີ້. ຂີ້ຮ້າຍກໍຂີ້ຮ້າຍ ດຳກໍດຳ ທັງຕຸ້ຍທັງເຕ້ຍເນາະ. ໂອ້ຍ ງາມເຮົາແຫຼະ ໂອ້ຍ ເວົ້າແຕ່ຕົວເອງເປັນໄປບໍ່ໄດ້ດອກເນາະ ບໍ່ໄດ້ເນາະ ເຮົາກໍງາມພໍແຫຼະ. ງາມໄປແບບໃຜແບບມັນ. ເຮົາງາມບໍ່ລຸງຈ້າ? ເອີ ເອີ ເນາະ. ບັດນີ້ແຫຼະ ເວົ້າມາຕັດມານີ້ກ່ອນ ບັດຍັງມີຈັກຄອບຄົວທີ່ເພິ່ນຍັງຢູ່ນີ້ບັດນີ້? ຍັງມີ ຖາມເພິ່ນເດີ ລຸງຈ້າ. ເອີ ດຽວມາພີ້ກໍໄດ້ ມາພີ້ກໍໄດ້. ເອີ ສະບາຍດີເດີລຸງເດີ. ເອີ ສະບາຍດີ ສະບາຍດີ ຢູ່ດີມີແຮງ. ເອີ ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ເຂົ້າມາ. ອັນລຸງທີ່ນ້ອງນ້ອຍມາຢູ່ນຳແຕ່ກີ້ຫັ້ນລະວ່າ ແມ່ນລະວ່າ? ແມ່ນ. ເພາະວ່າບໍ່ໄດ້ເຂົ້າມາແຕ່ຫຶງແລ້ວ ພໍລີກໍໄດ້ ທີ່ນ້ອງ ບໍ່ຮູ້ພີ່ນ້ອງຈຳໄດ້ບໍ່ ນ້ອງນ້ອຍ ນ້ອງໃຫຍ່ ທີ່ເພິ່ນມາຢູ່ນຳ ເພິ່ນຢູ່ໃສດຽວນີ້? ຢູ່ບ້ານທີ່ວ່າເຮົາໄປສົ່ງ. ຍັງຢູ່ພຸ້ນແຫຼະ. ອັນນີ້ກໍບໍ່ຮູ້ຄືກັນ ເລື່ອງນີ້ກໍໄດ້. ເພິ່ນກໍໃຫຍ່ເປັນເນາະ ເພິ່ນກໍເລີ່ມໃຫຍ່ແລ້ວ ຮູ້ສຶກ ແມ່ນຊິເປັນສາວແລ້ວບໍ່? ແມ່ນແຫຼະ. ເອີ ຫຶງ ຮູ້ຈັກຫຼາຍອັນຫຼາຍແນວ ເພິ່ນກໍ ເອີ້ນສາວໄປພຸ້ນແຫຼະ. ມີໝູ່ມີຄູ່ກໍຢູ່ໄດ້ແລ້ວບັດນີ້ກໍ. ໂດຍ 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 ໂດຍ. ບັດນີ້ແຫຼະ ຂໍໂທດ ລຸງ ລຸງຍັງຢູ່ນີ້ບໍ່? ຍັງຢູ່ນີ້ຄືເກົ່າອັນນີ້ເນາະ? ໂດຍ ຢູ່ໝ່ອງເກົ່າຢູ່. ໂຕນີ້ເດ້ສະເຈົ້າ ໂຕນີ້ເດ້? ຂອງລຸງຫວັງເດ້. ລຸງຫວັງ ຫວັງ ທີ່ວ່າອັນບ່າວເທ່ເຮັດໃຫ້ຫັ້ນເດ້. ເອີ ບ່າວເທ່ເຮັດໃຫ້. ໂອ້ ຊິຍັບມານັ່ງ. ຮັກບໍ່? ຮັກແຫຼະ. ຂີ້ໄກ່ເດີ ມືຖືກຂີ້ໄກ່ເດີ. ບໍ່ ເອີ ບ່າວເທ່ເຮັດໃຫ້ຕອນນັ້ນ ລາວຢູ່ໃສດຽວນີ້? ຜູ້ນັ້ນບໍ່? ບໍ່ແມ່ນບໍ່? ຄົນລະຄົນບໍ່? ບໍ່. ອັນນີ້ເພິ່ນມາ ມາຫຼິ້ນ ມານອນລ້ຽງໄກ່. ນຳ ລຸງຫວັງຜູ້ທີ່ວ່າລາວເຮັດນ້ຳມັນເດ້ ລາວເປັນຄົນຫວຽດບໍ່? ເອີ ລາວບໍ່ ລາວສົ່ງນ້ຳມັນໃຫ້ປ້ຳ ນ້ຳມັນສົມໃຈນີ້ນະນີ້. ແມ່ລາວກໍສະບາຍ. ເອົ້າ ເພິ່ນກໍຍັງບໍ່ໄດ້ໄລ່ໄປໃສເນາະ ຍັງໃຫ້ຢູ່ຢູ່. ບໍ່ ລາວໃຫ້ຢູ່ ຕອນນັ້ນເຮົາກໍເຈີເຈົ້າຂອງ ເພິ່ນກໍໃຫ້ຢູ່ ເຮົາກໍເຫັນເຈົ້າຂອງດິນເພິ່ນຢູ່ໄດ໋ ມື້ນັ້ນມາຕອນນັ້ນກະ. ມີໃຜດູແລດິນນຳເພິ່ນວ່າ ໃຫ້ຢູ່ນີ້ລະເພິ່ນວ່າ. ເພິ່ນວ່າປຸກໂລດຕູບຢູ່ຫັ້ນ ຄະແນນຈະກໍ່ເຮືອນເພິ່ນວ່າ ກໍ່ເຮືອນບໍ່ໄດ້. ບໍ່ ເອີ ກໍມັນກໍແມ່ນນັ້ນແຫຼະ ດິນດອນເຂົາເຈົ້າເນາະ. ດູແລດິນນຳວ່າ ຢ້ານຜູ້ນັ້ນມາຈົກດິນໄປຂອກໄປຂາຍຊັ້ນນະ. ແມ່ນຫັ້ນແຫຼະ. ດິນລາວຍາວໄປພຸ້ນເຮີ້ຍ. ດິນລາວຫຼາຍ ເຮຍຄຽງ. ໂດຍ ໂດຍ ພີ່ນ້ອງ ເຮຍຄຽງ ເພິ່ນ ຫຼັກ 14 ດິນລາວກໍມີເນາະ ຢູ່ເນາະ ແມ່ນບໍ່? ຫຼາຍດິນລາວ ຫຼາຍໝ່ອງ. ແມ່ນ ແລ້ວກໍມີແຕ່ຄົນເຂົ້າໄປຢູ່ນະ ແບບນີ້ແຫຼະ ຄົນບໍ່ມີເຮືອນຊານຢູ່ ບໍ່ມີດິນຢູ່ ເຂົ້າໄປຢູ່ໃນນັ້ນ. ແມ່ນ ຫຼັກ 14 ຢູ່ ຄືກັນ ຢູ່ພຸ້ນແຫຼະ. ກໍດິນລາວ ແຕ່ວ່າຈັກຢູ່ໝ່ອງໃດ ແຕ່ເຮົາໄດ້ຍິນວ່າດິນລາວຫຼາຍ ແລ້ວກໍຄົນເລ່ຮ່ອນແບບມີເຮືອນຊານ ບໍ່ມີດິນກໍໄປປຸກຢູ່ແບບນີ້ຫັ້ນແຫຼະ ສອງອ້າຍນ້ອງລາວ. ມັນຫຼາຍໝ່ອງດິນລາວ. ຂໍອະໄພພີ່ນ້ອງ ບໍ່ຮູ້ຄືກັນເລີຍ. ໂດຍ ໂດຍ. ຫຼາຍໝ່ອງດິນເຂົາເຈົ້າ. ເວລາ ຂໍໂທດ ຝົນຕົກຟ້າລົງມາເດ້ຊະ ພໍ່ລຸງຢູ່ໝ່ອງໃດ ນອນໝ່ອງໃດແທ້ແທ້? ໂຕ ພີ່ນ້ອງເນາະ. ເດ້ ຝົນຊິມາແລ້ວ. ກະຕູບຕັ້ງແຕ່ ສະບາຍດີເດີພໍ່ລຸງເດີ ສະບາຍດີ ສະບາຍດີ. ພີ່ນ້ອງ ແຕ່ລາວນອນຢູ່ນີ້ ອັນນີ້ເພິ່ນຂໍໂທດເດີ. ເຈົ້າ ເຈົ້າ. ຂ້ອຍນອນຜູ້ດຽວຢູ່. ຜູ້ດຽວລາວ ໂອ້ ຢູ່ຈະໄດ້. ເດ້ ຝົນມາເລີຍ. ໄປຈ້າງໄດ້ເມຍຢູ່ ບໍ່ມີຜູ້ເອົາເພິ່ນວ່າ. ບໍ່. ອີຫຍັງກໍເວົ້າໃໝ່ດູ. ຈ້າຢາກໄດ້ເມຍ ບໍ່ມີຜູ້ເອົາ. ເຈົ້າຢາກໄດ້ຕິ ໂອ້ຍ ປານນີ້ເລີຍ ຊິເອົາໃຫ້ຫຍັງບໍ່? ແຕ່ເຈົ້າຂອງລ້ຽງເຈົ້າຂອງບໍ່ກຸ້ມ. ເອີ ແມ່ນຄວາມ. ເຈົ້າຈັ່ງໃດ? ໂດຍ ໂດຍ ເຂົ້ານ້ຳ ໂອ້ ໝາມັນຮ້ອນ. ເຂົ້ານ້ຳເຈົ້າເອົາໃສກິນຊະນີ້ພໍ່ລຸງ? ກໍຊື້ກິນນີ້ແຫຼະ. ເງິນໄດ້ບັດນີ້ ຮັບຈ້າງ ຮັບຈ້າງກໍ່ສ້າງກໍ່ຫຍັງໄປນຳເຂົາໄປນັ້ນນະ. ເອີ ມີວຽກມີງານກໍໄປ ເຂົາກໍມາຊວນໄປ. ໂດຍ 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 ເພາະວ່າເຫັນລາວຕັ້ງແຕ່ເປັນປີແລ້ວ. ແມ່ນເນາະ ພີ່ນ້ອງ ຕັ້ງແຕ່ເຂົາຍັງຢູ່ເຕັມຢູ່ນີ້ຢູ່. ພຸ້ນນະ ໄປແຕ່ເຮືອນຫຼັງພຸ້ນ. ແມ່ນ ສາວຝົນ ສາວ ສາວຝົນ ສາວຫຍັງເພິ່ນໄດ້ເຮືອນເບິດແລ້ວທາງນັ້ນ. ແມ່ນ. ທາງບ່າວພັດບ່າວຫຍັງເພິ່ນກໍໂອເຄເບິດແລ້ວ. ຍັງແຕ່ທາງນີ້ ນີ້ ແລ້ວກໍລຸງຊຽງເນາະ. ລຸງຊຽງຄົນໃດຄືລຸງຊຽງ? ເອົ້າ ກໍພໍ່ສາວເມກຫັ້ນເດ້. ພໍ່ເມຍບ່າວພັດ ລາວບໍ່ເຄີຍມາກິນເຂົ້ານຳ. ໂອ້ ລາວຢູ່ໝ່ອງໃດຫັ້ນ? ລາວໄປໃສຊະດຽວນີ້? ໄປວຽງຄືວ່າ. ລາວໄປເບິ່ງແມ່ລາວຢູ່ວຽງ ວຽງຈັນພຸ້ນ. ແມ່ລາວຍັງຢູ່ເນາະ? ຍັງຢູ່ ແມ່ລາວເຖົ້າແລ້ວເດ້. ໂອ້ ແມ່ລາວບໍ່ແມ່ນຊິ 800 ປີແລ້ວບໍ່? ເປັນ 100 ປີ. ລາວກໍເຖົ້າແລ້ວເດ້ ລາວກໍເຖົ້າແຮງ. ເຈົ້າ ແມ່ລາວກໍ 70 ປາຍແລ້ວເດ້. ເຈົ້າ. ແລ້ວເຮືອນລາວກໍຍັງຢູ່ຢູ່ເດ້ ບໍ່ມີຜູ້ຢູ່ ລາວກໍປະເຮືອນໄວ້ ລາວກໍເບິ່ງແຍງເດີອາຈານ ລາວວ່າ ອາຈານ ລາວວ່າ ໂດຍ ໄປເບິ່ງໃຫ້ດອກວ່າ. ໂດຍ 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 ໂດຍ. ເຮົາໄປເບິ່ງແມ່ກ່ອນ ແມ່ກໍບໍ່ມີຜູ້ໃດດູແລ ລາວກໍໄດ້ ເຂົາກໍ ປ້າດ ໂຕລົດ ທຳມະຊາດຫຼາຍຄົນ ເຈົ້າໂຮງຮຽນ. ຢູ່ແບບບໍ່ມີໄຟຟືນໄຟຟ້ານະພີ່ນ້ອງ ເພາະລາວຢູ່ດິນເຂົາເຈົ້າຫັ້ນ ພີ່ນ້ອງຄົນໃດຊິພໍຮູ້ຢູ່ ລາວຢູ່ ອັນພໍ່ລຸງຫັ້ນເປັນຊາຍໂສດບໍ່? ບໍ່ໄດ້ມີຄອບຄົວເຈົ້າເນາະ? ມີຢູ່ແຕ່ກີ້ ແຕ່ກີ້. ເອີ ກໍ ມີລູກນັ້ນມີ ມີຢູ່. ເພິ່ນຢູ່ໃສດຽວນີ້? ລູກນັ້ນຢູ່ບ້ານເວີນດຽວນີ້ ກໍ ບ້ານເວີນ ທາງໃດ? ເວີນສີໄຄນາແດງພຸ້ນນະ ຕົ້ນແຫນພຸ້ນ. ສາວບ້ານເວີນ ຂາຍເຫຼົ້າພຸ້ນນະ ເຂົາຮ້ອງເພງຢູ່. ເອີ ເຄີຍໄດ້ຍິນແຕ່ເພງແຫຼະ ສາວບ້ານເວີນ. ເອົາ ປາກທາງເຂົ້າໄປນາແດງ ບ້ານເວີນພຸ້ນ. ສະຫວັນເຮົານີ້ລະວະ ແຂວງສະຫວັນເຮົານີ້ບໍ່? ຂຶ້ນແຂວງສະຫວັນຢູ່. ພາກໄປພຸ້ນກໍຂຶ້ນແຂວງຄຳມ່ວນບັດນີ້ ທາງຂົວເຊໄປພຸ້ນ ທາງໜອງບົກໜອງຫຍັງພຸ້ນ. ເຈົ້າ ເຈົ້າ ເຈົ້າ. ຈັກຄົນລູກ ອັນລູກພໍ່ລຸງ? ຜູ້ດຽວ. ຈັກຄົນ ຈັກຄົນທັງເບິດ ລູກເຈົ້ານະ? ໄດ້ລູກຜູ້ດຽວ. ລູກຜູ້ດຽວ. ໂດຍ. ຜູ້ຊາຍຫຼືຜູ້ຍິງ? ຜູ້ຍິງ. ຜູ້ຍິງ. ປ້າ ເພິ່ນຈັກປີແລ້ວ? ບໍ່ແມ່ນ 18 ປີແລ້ວບໍ່? ຍັງບໍ່ທັນມີຄອບຄົວຕິ? ຍັງຢູ່. ເພິ່ນຢູ່ກັບແມ່? ເອີ ແມ່ຢູ່ກຸງເທບພຸ້ນ. ເພາະວ່າເລີກກັນແລ້ວ 7-8 ປີແລ້ວກໍ ເຂົາກໍໄປກຸງເທບກຸງໄທ ລູກໄປຢູ່ນຳປ້າເອື້ອຍເຂົາ. ໄປຝາກກັນ. ຍາດພີ່ນ້ອງທາງເມຍທີ່ເພິ່ນຢູ່ນຳແມ່ນບໍ່? ແມ່ນ. ໂອເຄ ໂອເຄ. ພໍ່ມັນ ເພາະວ່າຍາດທາງແມ່ນັ້ນບໍ່ມີແລ້ວຢູ່ນີ້ ເບິດແຫຼະ. ຢູ່ຜູ້ດຽວນະ ຢູ່ຈັ່ງຊີ້ແລ້ວນະ. ແຕ່ແມ່ນຕາຍກໍຕາຍຜູ້ດຽວ. ປັດຈຸບັນນີ້ ຢູ່ນຳກັນແຫຼະ ມາວັນນີ້ກໍມາລ້ຽງໄກ່ຊ່ອຍ ຢູ່ນຳກັນນີ້ ດູແລກັນ. ແມ່ນຕາຍກໍຕາຍຜູ້ດຽວ. ແມ່ນຕາຍນຳກັນນີ້ແຫຼະ. ກໍແມ່ນຄວາມລາວແຫຼະ ມັນຢູ່ໃນປ່າໃນດອນ ແຕ່ວ່າມັນກໍແປນແດ່ຈັກໜ້ອຍແລ້ວ. ເອີ ກໍບໍ່ເປັນຕາຢ້ານດອກ ກໍຄົນກໍທ່ຽວໄປທ່ຽວມາຢູ່. ໂດຍ ໂດຍ. ມັນຄົນກໍ ດຽວເຂົາກໍມາຫຼິ້ນນຳຢູ່. ກໍຢ້ານຟ້າຢ້ານຝົນ ຢ້ານບໍ່ມີແນວຢູ່ແນວກິນພຸ້ນແຫຼະຫຼາຍກວ່າເນາະ. ເຈົ້າ ມັນກໍ ເພາະນັ້ນຊະ ຂັດສົນແດ່. ເວລາຝົນຕົກເຂົາເຫັນເມກເຂົາຍັງ ຟ້າຜ່າຍັງເນາະ. ອັນຕະລາຍແລ້ວຕົ້ນໄມ້ຊະ. ເອີ ຈັກປີແລ້ວເຈົ້າປີນີ້ ອາຍຸ? ເໝືອນບໍ່ແມ່ນ 56 ຫຼືບໍ່? 50 ປາຍປີ. 56 ເພາະວ່າຂ້ອຍນະບໍ່ຄ່ອຍໄດ້ເຮັດວຽກເຮັດງານ ເພາະວ່າໄປບວດສະໄໝແຕ່ກີ້. ໂດຍ. ອອກຈາກທະຫານແລ້ວກໍໄປບວດ ຈົນອາຍຸປະມານ 30 ກວ່າປາຍປີພຸ້ນນະ. ມັນຊິເຂົ້າ 40 ມັນຈັ່ງເອົາເມຍໃນລູກຜູ້ດຽວຈັ່ງວ່າ. ມັນກໍ ບ້ານເດີມເຈົ້າອີ່ຫຼີນັ້ນຢູ່ໃສ ເວົ້າໄດ້ຢູ່ບໍ່? ຢູ່ເຊນວນພຸ້ນ ເຊບັ້ງຫຽງເຊນວນພຸ້ນ. ເຊບັ້ງຫຽງເຊນວນ ໂອ້ ພຸ້ນ ທາງລົງປາກເຊພຸ້ນ. ເຈົ້າ. ເຮົາກຳລັງຢູ່ໃກ້ເຊບັ້ງໄຟ. ບໍ່ ຄົນລະເຊ. ເຊບັ້ງໄຟຢູ່ທາງພີ້. ເພາະວ່າແມ່ກໍບໍ່ມີແລ້ວນະ. ເສຍເບິດ ພໍ່ແມ່ເສຍເບິດແລ້ວ. ເສຍເບິດແລ້ວ. ຍັງ ພໍ່ຍັງຢູ່ໄທພຸ້ນ. ພໍ່ກໍໄດ້ ມັນກໍໄປຈັ່ງໃດ ມັນໄປກໍຄືວ່າແຫຼະ ມັນບໍ່ມີດິນມີດອນເນາະ ທາງພຸ້ນເນາະ. ເພິ່ນກໍເອົາໄປເອົາເມຍໃໝ່ ແລ້ວກໍ ໄປໄດ້ເມຍ ເລີກລາກັບແມ່ໄປ ແລ້ວກໍເຮັດຈັ່ງໃດ? ໄປໄດ້ເມຍຄົນໄທນີ້ນະ ພັງພອນ. ເຈົ້າ. ແລ້ວກໍເຈົ້າກໍບໍ່ໄດ້ຕິດຕໍ່ກັບໃຜເລີຍ ແມ່ນຢູ່? ໂອ້ ກໍມີນ້າສາວຢູ່ ເພິ່ນກໍ ເຂົາເຈົ້າກໍມີຄອບຄົວເນາະ ກໍບໍ່ໄດ້ໄປສຸງສິງເຂົາເຈົ້າແຫຼະ. ມັນກໍບໍ່ຄ່ອຍຖືກກັນນະນະ. ໂດຍ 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 ໂດຍ. ກໍເລີຍວ່າ ເອົ້າ ບໍ່ເປັນຫຍັງດອກວ່າ ເພາະວ່າຍັງບໍ່ເຄີຍຖາມຈັກເທື່ອ. ເຈົ້າ. ບ່າວລີຖາມລາວນີ້ກໍ ພີ່ນ້ອງເຈົ້າຫັ້ນຮູ້ຢູ່ບໍ່ວ່າເຈົ້າມາຢູ່ນີ້? ເພິ່ນພໍມີຜູ້ຮູ້ຢູ່ບໍ່? ຮູ້ແຕ່ລູກກັບເມຍຫັ້ນແຫຼະ. ເມຍເຈົ້ານັ້ນກະປະກັນ ບໍ່ໄດ້ແມ່ນເພິ່ນຕາຍເພິ່ນຫຍັງບໍ່ ປະກັນ? ປະກັນຊື່ໆ. ເພິ່ນເອົາຜົວໃໝ່ບໍ່ດຽວນີ້ ຫຼືວ່າຈັ່ງໃດ? ບໍ່ຈັກຄືກັນ ບໍ່ໄດ້ຕິດຕໍ່ກັນ 7 ປີແລ້ວ. ຊ່ວງຊິບໍ່ເຫຼືອແລ້ວເນາະ ອີ່ຫຼ້າເນາະ. ຕໍ່ມັນ 6-7 ປີ ຈົນໄດ້ລູກ. ແຕ່ວ່າຂ້ອຍກໍບໍ່ເອົາໄດ້ແຫຼະ ບໍ່ເອົາເມຍມັນ. ເຈົ້າລຳບາກ ຢູ່ຜູ້ດຽວເລີຍເຈົ້ານັ້ນເນາະ. ຢູ່ແບບໃຫ້ສະບາຍໃຈນັ້ນນະ ແຕ່ກ່ອນ ຈັ່ງວ່າ ເອົ້າ ຢູ່ແບບຈັ່ງຊີ້ລະ. ໂດຍ ໂດຍ. ກໍມີແຕ່ລູກສາວນັ້ນກໍທ່ຽວມາເບິ່ງຢູ່ ມາຈອບເບິ່ງຢູ່ ກໍເຂົານັ້ນ ກໍໃຄ່ໂທມາກໍໂທມາ ຊື້ຢາຊື້ ຈັກຢູ່ ເຈົ້າຢູ່ນີ້ຕິ ລູກສາວເຈົ້ານະຕິ? ມາເລື້ອຍຢູ່. ໂອ້. ກໍໄປເຂົາລຳບາກດອກ ກໍລູກກໍໄປຢູ່ອາໄສເຂົາເນາະ ມັນກໍເຮັດຈັ່ງໃດ ຢູ່ນຳ ກຳລັງເປັນສາວໄດ໋ເນາະ ລູກ ເຈົ້າ ອັນລູກສາວລາວ 18 ປີ. ຊິສ່ຳເຂົານ້ອງມວຍນີ້ຕິບໍ? ກ່ອນຢູ່ດອກ. ກ່ອນແລ້ວ. ມວຍ 54. ກ່ອນ ໃຫຍ່ກວ່ານ້ອງມວຍອີກ ສະພອງເວົ້າ. ເຈົ້າເຄີຍເຫັນບໍ່ລູກສາວລາວ? ບໍ່ ບໍ່ເຄີຍຈັກເທື່ອ ຈັກໜ້າຕາແບບໃດບໍ່ຈັກ. ແຕ່ວ່າເພິ່ນຢູ່ພຸ້ນກໍໂອເຄຢູ່ຕິ ອັນນະ ບອກພໍ່ລຸງ ໝ່ອງລູກສາວເຈົ້າຢູ່ ເພິ່ນກໍພໍຢູ່ພໍກິນຢູ່ບໍ່ ຫຼືວ່າ ເພິ່ນກໍ ທຸກຍາກຄືກັນບໍ່? ກໍແມ່ເຂົາກໍຝາກເງິນໃຫ້ ຈັ່ງຊັ້ນນະ. ມັນກໍເຮັດຈັ່ງໃດລະ ເຂົາກໍບໍ່ມານຳພໍ່ກໍໄປຢູ່ນຳແມ່ຊະ ຈັ່ງຊັ້ນນະ. ເຂົາກໍແລ້ວແຕ່ໃຈເຂົາ. ແຕ່ວ່າເພິ່ນກໍ ລ້ຽງໃຈເຂົາບໍ່ໄດ້ ລ້ຽງແຕ່ກາຍເຂົາໄດ້. ແຕ່ ແມ່ນ ເພິ່ນຄົນຫັ້ນແຫຼະເນາະ. ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ. ເພິ່ນກໍທ່ຽວມາເບິ່ງຢູ່ ແຕ່ວ່າມັນໄກກັນແຮງເດ້ພີ່ນ້ອງ. ໂອ້ ເລີຍລົງມານ້ຳຕານກັນໄປພຸ້ນເນາະ. ໂອ້ ໄກ ຊິດົນໆ ຊິໄດ້ມາເທື່ອ. ປາກທາງບ້ານນາແດງເນາະ ມັນກໍກ່ອນຮອດຂົວເຊເນາະ. ບ້ານນາແດງກໍປາກມັນກໍຂົວເຊ. ບ້ານນາແດງ. ຂົວເຊມັນກໍຂຶ້ນແຂວງຄຳມ່ວນທາງພຸ້ນ. ໂດຍ ໂດຍ ໂດຍ. ໄກ ໄກ ໄປ ໄປແລ້ວທາງພຸ້ນບັດນີ້. ຮູ້ຢູ່ພີ່ນ້ອງເອີຍ. ກໍຢູ່ຈັ່ງຊີ້ແຫຼະ ບ່າວລີເອີຍ ນີ້ແຫຼະກໍກິນ ຫາປູຫາປາກິນຢູ່ນີ້ແຫຼະ. ກິນເຂົ້າແລ້ວບໍ່ຊະມື້ນີ້? ກິນກັບຫຍັງມື້ນີ້ເຈົ້າ? ກິນເຂົ້າກັບຫຍັງມື້ນີ້? ໂອ້ຍ ພາກັນໄປຫວ່ານແຫ ໄດ້ປາຄໍ່ໂຕໜຶ່ງມາຕົ້ມປົ່ນກິນ. ອັນນີ້ໄດ້ກໍເກືອໝົດອອກມາໜ້ອຍຈັ່ງຊີ້ແຫຼະນີ້. ໂດຍ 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 ໂດຍ. ລ້ຽງມາໜ້ອຍຈັ່ງຊີ້ແຫຼະ. ພີ່ນ້ອງເອີຍເນາະ. ເອົາລະບັດ ຂໍໂທດ ພໍ່ຜູ້ນັ້ນເດ້ ອັນເຮືອນລາວຢູ່ໃສ ຫຼືວ່າຢູ່ແບບໃດ? ຂໍໂທດເດີ. ມາລ້ຽງໄກ່ຢູ່ຕູບສະຫວັນ. ບໍ່ ເຮືອນຊານພໍ່ໄດ້ຢູ່ໃສ? ຢູ່ອຸດົມວິໄລ. ມີຢູ່ເນາະ ເຮືອນຊານເຈົ້າມີຢູ່ໃນນີ້ເນາະ. ໂອເຄຢູ່ພີ່ນ້ອງເອີຍ. ແຕ່ວ່າລາວມາອາໄສລ້ຽງໄກ່ ລາວນະເປັນໝູ່ນຳຈັ່ງຊີ້ແຫຼະ ນອນຈັ່ງຊີ້. ກາງຄືນກໍນອນນຳກັນນີ້ບໍ່? ແມ່ນແຫຼະ. ເພາະວ່າລູກ ຊາຍໂສດເດ້ເນາະ. ບໍ່ ກໍຊາຍໂສດຄືກັນນັ້ນແຫຼະ. ຊາຍໂສດ. ຖ້າເພິ່ນບໍ່ຢູ່ກໍນອນຜູ້ດຽວແລ້ວ ນີ້ກໍໄດ້. ຖ້າເພິ່ນເຂົ້າໃນເມືອງໄປກໍໄດ້. ໂອ້ ຢາກໄປວຽກກັບໄປນີ້ນອນຜູ້ດຽວ. ນອນຜູ້ດຽວແຫຼະ. ໂດຍ ໂດຍ. ເພາະວ່າລຸງທ່ຽງກໍບໍ່ຢູ່ ແລ້ວກໍຢູ່ກັບສາວຫຼ້າຕາພູຫັ້ນແຫຼະ ເຂົາກໍລົງມາຈອບນຳຢູ່ ມາສ່ອງ. ແຕ່ວ່າເພິ່ນກໍໄດ້ໝ່ອງຢູ່ໝ່ອງພັກໄປແລ້ວ ທາງພີ່ນ້ອງກໍຖືວ່າເປັນ ຫຼັກເປັນແຫຼ່ງໄປແລ້ວ. ເພິ່ນກໍໄດ້ເຂົ້ານ້ຳ ເພິ່ນກໍເອົາມາຝາກມາຕ້ອນຄືກັນ ທາງພຸ້ນກໍໄດ້. ໂດຍ ໂດຍ. ພໍໄດ້ ເອົ້າ ພໍໄດ້ເກືອໝູເກືອໝາເກືອໄກ່ຢູ່ນີ້ແຫຼະ ພໍໄດ້ກິນນຳເພິ່ນຫັ້ນລະ. ບັດໂຕແມ່ຕູ້ນີ້ເດ້ ແມ່ຕູ້ນ້ອງດອນນີ້ເດ້ ລາວຢູ່ໃສດຽວນີ້? ໄປຢູ່ນຳອັນລູກລາວຫັ້ນແຫຼະ. ໄປຢູ່ພຸ້ນເນາະ. ຢູ່ນຳ ໂອເຄ ໂອເຄ. ນຳສາວນາງ ນຳແມ່ລູກສາວເພິ່ນ. ໄປຢູ່ນຳກັນ. ເພິ່ນກໍ ລາວກໍລຳບາກເນາະ ບໍ່ມີໃຜຕັກນ້ຳຕັກໃນໃຫ້ ກໍຂ້ອຍຈັ່ງຊີ້ແຫຼະ ລາງເທື່ອກໍໄປຫາບນ້ຳໃຫ້ລາວ. ເຖົ້າແຮງແລ້ວ ລາວ ເຖົ້າແຮງ. ເຈົ້າກໍເຮັດຈັ່ງໃດກໍໄປຢູ່ນຳກັນ ໜຶ້ງເຂົ້າກິນເອງ ລາວກໍໄດ້ ກໍເລີຍບອກລາວວ່າ ແມ່ນ ແມ່ນ. ແມ່ເຖົ້າເອີຍ ເຈົ້າໄປຢູ່ນຳລູກເຈົ້າຊະວ່າ. ມັນເປັນຫຍັງ ມັນເປັນຫຍັງມາ ມັນລຳບາກເດ້ວ່າ ຢູ່ຜູ້ດຽວນີ້ມັນ ເພາະວ່າໜຶ່ງເຈົ້າກໍເປັນຜູ້ຍິງພ້ອມ ແລ້ວກໍອາຍຸຫຼາຍວ່າ ລຳບາກແຮງວ່າ ແມ່ນ ເກີດເປັນກາງຄ່ຳກາງຄືນມາ ມັນກໍຢູ່ໄກກັນ ລູກກໍຢູ່ພຸ້ນ ລູກຫຼານກໍຈັກຢູ່ໃສແດ່ກໍບໍ່ຈັກຄືກັນ. ແມ່ນຢູ່ ມີຄົນຮອບໆຂ້າງ ແຕ່ວ່າເຮົາກໍຊິເອີ້ນໄດ້ເນາະ. ແມ່ນ ຢູ່ນຳລູກ ຖ້າລາວຢູ່ລາວກໍນີ້ແຫຼະ ມາຮ້ອງມາ ພໍ່ເຖົ້າ ພໍ່ເຖົ້າຈ້າ ແລ້ວລາວກໍຮ້ອງມາ ລາວເປັນຫຍັງກໍໄດ້ ລາວບໍ່ສຳບາຍກໍໄດ້ ຊື້ຢາຊື້ຍຸກມາໃຫ້ລາວກິນ ແລ້ວກໍເອົາເງິນໃຫ້ໄປຊື້ຢາ ເດີກໍໄດ້. ພີ່ນ້ອງ ເສື້ອຜ້າໜ້າແພລາວກໍຂໍໂທດເດີ ຂໍໂທດເດີ ມີຈັກໂຕ ອັນເສື້ອນຸ່ງ ໂສ້ງນຸ່ງນີ້? ພໍໄດ້ໃສ່ຢູ່ ລູກສາວມາໃຫ້ຢູ່. ອັນນີ້ບໍ່ ນີ້ໃສ່ເປັນ ເຮັດວຽກບໍ່? ຫວ່ານແຫ ໄປຫວ່ານແຫ ຄືແບບນີ້ແຫຼະ ຄືນຸ່ງແລ້ວກໍ ມັນກໍອາກາດຮ້ອນເນາະ ມັນກໍຢາກຊິນຸ່ງແນວໃດດີ. ເຈົ້າ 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 ເຈົ້າ. ບໍ່ມັກນຸ່ງແບບຫຼູໆຫຼາໆປານໃດ ມັນ ໂອ້ຍ ຢ່າໄປນຸ່ງ ບາງຄົນແບບວ່າໄປຫວ່ານແຫໄປຫາກິນ ມັນດຳຫັ້ນນະ ມັນເປື້ອນຈັ່ງຊັ້ນນະ. ຄ້ານຊັກເຄື່ອງວ່າຊັ້ນ. ເຮົາເຄີຍແລ້ວ ຂະໜາດເສື້ອໃໝ່ໜ້ອຍດຽວນີ້ ມາຢູ່ນຳເຮົາຂີ້ເປັດໝົດ. ພໍບໍ່ປະເປີຍຊະ ເຈົ້າ ວ່າຊັ້ນຊະ ເຈົ້າ ພີ່ນ້ອງເອີຍ ພໍບໍ່ເປືອຍກາຍ ເສຍຫົວຊະ ປະລູກປະເມຍແລ້ວມັນລຳບາກຢູ່ ນີ້ກໍໄດ້. ເຂົ້ານ້ຳໄດ້ຍັງຫຼາຍບໍ່? ໃສ່ເຂົ້າສານເຂົ້າຫຍັງເຈົ້າດຽວນີ້ ຍັງຈັກໂລຈັກ? ກໍ 2-3 ໂລນີ້ລະ. ພໍໄດ້ສະໝວຍມັນນະ ພໍໄດ້ກິນຢູ່ ຊື້ກິນ. ເຈົ້າ ລາງເທື່ອກໍມື້ໃດບໍ່ມີວຽກກໍ ຫ້ວຍ ຕົ້ມເຂົ້ານີ້ແຫຼະ ກິນກັບໝານີ້ແຫຼະນີ້ ໝານ້ອຍນີ້ແຫຼະ ບໍ່ມີ ລາງເທື່ອມັນໄປວຽກກໍມັນຫາເງິນບໍ່ທັນ. ໂອ້ ເຮັດຈັ່ງໃດກໍສູ້ເພິ່ນນີ້ແຫຼະ. ຕາມຍະຖາກຳເພິ່ນນີ້ແຫຼະວ່າ ຕາມເກີດຕາມມີໄປເອົາ ຖ້າມັນຜ່ານພົ້ນໄປວ່າ ຄົນເຮົາເກີດມາເພື່ອຢູ່ ໄມ່ໄດ້ຢູ່ເພື່ອກິນ. ໃຊ່ ແມ່ນບໍ່? ແຕ່ເຮົານີ້ເກີດມາເພື່ອກິນ. ຄືມາໃສ່ດິນຢູ່ ເຂົາເຈົ້າຢູ່ນະ ພີ່ນ້ອງ. ແມ່ນ ລາວກໍໄດ້ ກໍບໍ່ຈັກວ່າ ຖ້າເພິ່ນບໍ່ໃຫ້ຢູ່ກໍຈັກຊິໄປຢູ່ໃສແຫຼະ. ແມ່ນແຫຼະ. ບໍ່ໄດ້ຕຽມແນວໝາກມ່ວງຫຍັງໃຫ້ເບົາລີເລີຍ. ຕຽມຫຍັງຫັ້ນນະ? ໂອ້ຍ ບໍ່ມີບັນຫາດອກເຮົານະ. ເຮົາກໍຂີ່ລົດ ລາວກໍຂີ່ລົດມາ. ມີແຕ່ເຮົາມາແຕ່ມຸກດາຫານແຫຼະ ເພິ່ນຝາກເຄື່ອງມາໃຫ້ເອື້ອຍຫຼ້າ ໄປເອົາເສື້ອຜ້ານຳເພິ່ນ ແລ້ວກໍດຽວຊິແບ່ງມາໃຫ້ເຈົ້ານຳຢູ່. ນັດເອື້ອຍຫຼ້າມາເອົາຢູ່ພີ້ ດຽວເຈົ້ານັ່ງຖ້າເຮົາຈັກໜ້ອຍເດີ. ເຈົ້າ ເຈົ້າ. ດຽວຊິໄປຫາອັນແນວມາໃຫ້ຢູ່ ມີແນວ ໄປຫຼ້າມາ ເຈົ້າມາພີ້ມາ ຫານີ້ ຫາຫຍັງ? ຫາຈັບກ້ອງໃຫ້ນີ້ ນີ້ໝ່ອງຢູ່ລາວ ພີ່ນ້ອງເອີຍເນາະ ລາວຄືຊິລາວຕໍ່ເຕີມໃໝ່ນີ້ ເບິ່ງນີ້ຕົວນີ້. ໂດຍ. ໂຕ ອັນ ຫຼັງຄາມຸງ. ແມ່ນ ຜ້າບັດອ້ອມ ລາວກໍຢູ່ ໂອ້ ຢູ່ຜູ້ດຽວ. ບໍ່ແມ່ນຜ້າບັດດອກ ອັນ ໄອ້ ຖົງຢາງ ບ້ານເຮົາເວົ້າງ່າຍໆ ກໍໄດ້ ເອີ້ນງ່າຍໆເດ້. ອັນຜ້າຫຍັງນີ້ກໍໄດ້ຈາກຂອງນ້ອງນ້ອຍແຫຼະເນາະ ກັບ ແມ່ນບໍ່? ເອົາມານຳເອງເນາະ. ກະຕູບເພິ່ນໄປໃສ? ຮະ? ຕູບນ້ອງນ້ອຍ ກະມ້າງເດ້ຕອນນັ້ນເດ້. ບໍ່ໄດ້ຢາກລືມເດ້ ບໍ່ດີກໍໄດ້. ເຮົາກໍຢາກລືມ. ຢ່າມັນດອກ. ຝົນມານີ້ກໍເອົາເລື່ອງຢູ່. ຈະໃຫ້ໃຜວ່າ ພໍ່ນ້ອງນ້ອຍບໍ່ຢູ່ເດ້. ເພາະວ່າຢູ່ກັບພໍ່ລາວກໍຢາກໄດ້ແບບວ່າມາເອົາຫາກັນເລີຍ. ບໍ່ຮູ້ພີ່ນ້ອງ. ແລ້ວກໍມາໃຫ້ນ້ອງນ້ອຍນຳເລີຍ ສຳຄັນ. ອັນເຮົາເອົາເມືອຕອນນັ້ນບໍ່? ບໍ່ຢາກຈື່. ຍັງຈະໃຫ້ສະໂມຫັ້ນເດ້. ບໍ່ຢາກຈື່ປານໃດ ບໍ່ລີກໍໄດ້. ດຽວຊິອ່ານເບິ່ງຊື່ກ່ອນເດີ ແມ່ເພິ່ນຝາກມາ ເສື້ອຜ້າລາວເກັບໄວ້ຕັ້ງແຕ່ມັນດົນແຮງ ມັນຈົນຖືກຂີ້ຝຸ່ນຂີ້ຟອຍຖົງມັນດອກວ່າຊັ້ນ. ໂອ້ຍ ບໍ່ເປັນຫຍັງ. ບໍ່ມີເວລາເອົາມາ ບໍ່ມີເວລາເອົາມາໃຫ້ ທາງບໍ່ລີກໍບໍ່ມີເວລາໄປຮັບ. ສາວຫຼ້າ ສາວຫຼ້າຄົນສູ້ຊີວິດ ຈັກຊິແມ່ນໂຕໃດບາດນີ້ ເຮົາຂຽນຊື່ໄວ້ຢູ່ ຈັກຊິແມ່ນໂຕໃຫຍ່ໆນີ້ເບິ່ງ ຈັກຊິເອົາເມືອໄດ້ບໍ່ ແຄ່ນັ້ນແຫຼະ. ໄດ້ເວີຍ ມີບັນຫາ. ເອື້ອຍຫຼ້າ ເອື້ອຍຫຼ້າເດີຈ້ະ ຄືຊິແມ່ນນີ້ ເອື້ອຍຫຼ້າເນາະ ເຈົ້າເອື້ອຍຫຼ້າເຫຼືອວ່າເຈົ້າ? ແມ່ນ ຫຼ້າຢູ່ເດີ. ບໍ່ ລາວວ່າຫຼ້າ ເອື້ອຍຫຼ້າ ເອື້ອຍຫຼ້າກໍຫຼ້າຫັ້ນແຫຼະ. ບັນຫາວ່າເຈົ້າຈະເອົາເມືອໄດ້ບໍ່ ກໍແລ້ວແຕ່ ໄດ້ ໂອ້ຍ ບໍ່ມີບັນຫານະ. ແລ້ວແຕ່ເຈົ້າເດີໂຕນີ້ ກຽມມາຂົນເອົາ ເບິ່ງແກະເບິ່ງ. ດຽວຍັງບາດດຽວແຫຼະ. ບາດດຽວແລ້ວບໍ່? ໂອ້ ໃໝ່ເດ້ອີ່ຫຼ້າເອີຍນີ້. ຈະໃໝ່ແລ້ວ. ນີ້ ນີ້. ເບິ່ງ ໂອ້ ເສຍເລີຍ. ມັນມີນີ້ນຳນີ້ນະ ນີ້. ໂອ້ ເອົາເມືອໃຫ້ອັນລູກສາວຕົວນີ້ຮຽນຢູ່ລະວ່າ. ໂດຍ. ມີເກີບ ມີຫຍັງນຳນີ້ ຢູ່ໃນນີ້. ຈັ່ງໃດຫຼາຍເດ້ພີ່ນ້ອງເອີຍເນາະ ມຶງນີ້. ແມ່ ນີ້ ໂອ້ຍ ແມ່ ມີເຂົ້າພ້ອມ ເຂົ້າສານກໍມີ. ເອົາ ມີຫຼາຍຢ່າງຢູ່ ເສື້ອຜ້າ ເບິ່ງວ່າມັນເກົ່າບໍ່ໄດ້ແມ່ນເດ້ພີ່ນ້ອງ ມີແຕ່ເສື້ອຜ້າໃໝ່ໆ ຖົງແນວນອກມັນເກົ່າຊື່ໆ. ໂອເຄ ໂອເຄ ຈະຫາວິທີເອົາເມືອພີ່ນ້ອງເອີຍ. ມີຫຼາຍຢ່າງຢູ່ເນາະ ຕອນນີ້ນະຮະ ອີຫຼ້າເພິ່ນ ໂດຍ ໄປເອົາມາແມ່. ເບິດປຶ້ມນັກຮຽນຫຍັງກໍມີເນາະ. ແມ່ນ ມາໃຫ້ລູກສາວເຈົ້າ. ເພິ່ນຄືຊິດີໃຈ. ນ້ອງຫຍັງກະ ນ້ອງທັນວາ ນ້ອງຟ້າໃສ. ໂດຍ. ແລ້ວກະນ້ອງ ນ້ຳຝົນ ຜູ້ຕຸ້ຍໆ ເພິ່ນໂອເຄ ເປັນແນວໃດດຽວນີ້? ມັນແບບວ່າເພິ່ນກໍຕັ້ງແຕ່ອອກຈາກໂຮງໝໍມາກໍແຮງຕຸ້ຍກວ່າເກົ່າເດ້. ເພາະວ່າໃສ່ນ້ຳເດ້ ແລ້ວກໍມັນກໍບວມນ້ຳ ມັນຕຸ້ຍນຳ ມັນໃສ່ສະໂລມນຳເດ້ ບໍ່ດີ. ໂດຍ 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 ໂດຍ. ໄປໃສກໍຍາກ ໄປເຮັດວຽກກໍຍາກ ເພາະວ່າຂາສີກັນ ແລ້ວມັນເປັນລຶນ ຂາ ແລ້ວກໍຍ່າງມັນສີກັນ. ມັນເປັນນຳກັບ ເມື່ອຍ ເພາະວ່າມັນຕຸ້ຍແຮງຫັ້ນນະ. ເປັນຄວາມດັນຫຍັງນັ້ນແຫຼະ ໄປກວດມື້ນັ້ນກະໝໍໃຫ້ຢາລົດຄວາມດັນມາ. ເປັນນຳກຳມະພັນພີ່ນ້ອງ ພວກເນີ້ຍເນາະ. ອັນຜູ້ນ້ອຍໆສອງຄົນນະມັກປວດຂາ ຜູ້ນ້ອຍໆສອງຄົນນະກະ ມັນໃຫ້ນຸ່ງໄດ້ດອກ ບໍ່ຕ້ອງເພິ່ງໃຫ້ເຮົາເບິ່ງ. ເພາະວ່າຊິໃຫ້ພໍ່ລຸງລາວນີ້ນະ ມັນເປັນເສື້ອຜູ້ຍິງເນາະ ນີ້ເນາະ. ເສື້ອຜູ້ຍິງ ໃສ່ບໍ່ໄດ້ອີກນີ້. ເອີຍ ມັນຂາດ ມັນທະລຸເລີຍຕົວນີ້. ຊິເບິ່ງໃຫ້ລຸງຈາລາວນີ້ນະ ຕົວໃດລາວຊິພໍໃສ່ໄດ້ນີ້. ມັນຢາກຂາດ ໂອ້ ໂຕ ຖົງກະສອບເນາະ ຖົງນະ. ແມ່ນ ລາວວ່າເປັນປີແລ້ວໄດ໋ ລາວເອົາໄວ້ນີ້ ມັນເຫິງແຮງ. ແມ່ນ ແລ້ວມັນນັດບ່າວຕຽງ ຕອນນັ້ນກະບ່າວຕຽງເພິ່ນກະບໍ່ວ່າງ ກະເລີຍມັນເຫິງ. ມີແຕ່ເສື້ອຜ້າຜູ້ຍິງພີ່ນ້ອງ ສະສົນຫຼາຍ. ໂອ້ ຜູ້ຍິງນີ້ກະ ຜູ້ຊາຍແທບຈະບໍ່ຄ່ອຍມີເລີຍ. ຮະ ຮະ ເຂົ້າຈະມີບໍ່ລະ? ມື້ນັ້ນແມ່ເພິ່ນໃຫ້ ແມ່ເຫຼືອຢູ່ ເພິ່ນຈະໃຫ້ຕີ ເອົາໃຫ້ລຸງຈາກໍໄດ້. ແລ້ວແຕ່ເຈົ້າເດ້ ແລ້ວແຕ່ ເອົາ ແລ້ວແຕ່ເອົາມາ. ບໍ່ແມ່ນເຮົາຕີມັນໜ້ອຍ. ບໍ່ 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 ຢາກແບ່ງປັນໃຫ້ລາວນຳ. ແລ້ວແຕ່ ແລ້ວແຕ່ ຕົວນີ້ ເຈົ້າມີນ້ຳໃຈ ແມ່ເພິ່ນໃຫ້ເຈົ້າແລ້ວ ເຈົ້າຮັບຕໍ່ ແລ້ວເຈົ້າກໍເອົາທຳບຸນຕໍ່ ກໍແລ້ວແຕ່ເຈົ້າ ຕົວນີ້ ເຂົ້າ ລາວກໍໄດ້ລອດຫຼາຍມື້ເຕີບເລີຍ. ບໍ່ ເຮົາກໍຈະເອົາໃຫ້ລາວຢູ່ ເຮົາກໍມີເຂົ້າຢູ່ ເອົາເຂົ້າໄປໃຫ້ລາວຢູ່. ເຂົ້າເຈົ້າ. ເຂົ້າເຈົ້າບໍ່? ຄືຮູ້ ສີມັນງາມ ສີມັນງາມ. ໂອເຄ ໂອເຄ. ເຂົ້າຫອມ. ເອົາ ຈະຈັບບັນຫານີ້ເດີ ດຽວກັນເຮົາຊິເອົານີ້ໃຫ້. ນອນແລ້ວ ລູກສາວມານຳເດ້. ໄປນອກກ່ອນ. ຫຼາຍ ຫຼາຍ ເປັນເສື້ອຜ້າມືສອງ. ຜູ້ຊາຍວ່າຈະໃຫ້ ຈຸໃດມີແຕ່ເປັນຂອງຜູ້ຍິງນີ້. ປ້າ ບໍ່ເປັນແນວນີ້ບໍ່ເນາະ. ແມ່ນ ອັນຕະລາຍຢູ່ເດ້. ອັນນີ້ເຂົາມາຂັບໄປເລີຍເນາະ. ເບິ່ງກັນເດີ ອັນນີ້ເຂົ້າ ບໍລີຊິເອົາໄປແບ່ງໃຫ້ລາວກ່ອນ ບໍລີຊື້ມາຢູ່ບິກຊີ ແຕ່ບໍ່ແມ່ນຢູ່ໂລຕັສ. ເອົ້າ ມັນແດດ. ມັນແດດບໍ່? ຢາກໄດ້ເສື້ອຜູ້ຊາຍນະ ແລ້ວມີແຕ່ຂອງຜູ້ຍິງຫັ້ນນະ. ເຮົາກໍຊິໃສ່ບໍ່ໄດ້ຄືເກົ່າ. ແລ້ວເປັນຫຍັງທີ່ບໍ່ດີ? ເນາະ ເພາະຢາກໃຫ້ລາວແຫຼະ ຄັນວ່າມັນບໍ່ໄດ້ແລ້ວກໍຢ່າ. ແມ່ນ ເພາະວ່າລາວກໍ ອັນນີ້ມີແຕ່ເພື່ອຊິຄົ້ນຫາໝົດ. ໄປຊະ ມາ ມາຂອງເຈົ້າມາ ເຈົ້າເຂົ້າໃຫ້ລາວ ໄວ້ໃຫ້ລາວ ອັນ ປຸງກິນເທົ່ານັ້ນແຫຼະ ແລ້ວກະຊິເອົາເງິນໃຫ້ລາວສັກເລັກສັກໜ້ອຍ ພີ່ນ້ອງເອີຍ. ພໍ່ລຸງ ມານີ້ກ່ອນເຈົ້າ. ໄອ້ເຂົ້າເດີ ອັນນີ້ເປັນເຂົ້າເຈົ້າເດີ ເຮົາຊື້ມາແຕ່ໂລຕັສຢູ່ມຸກດາຫານ ພີ່ນ້ອງເອີຍ ຮຸງກິນ ຮຸງໃຊ້ໄຟເຮົານີ້ແຫຼະເນາະ. ເອີ ເປັນຢູ່ດອກ. ບໍ່ ຢ້ານວ່າມັນ ຮຸງທຳໄຟທຳມະຊາດຫັ້ນນະ ພີ່ນ້ອງເອີຍ. ຢ່າໃສ່ໄຟແຮງນະ ມັນຊິ ເອີ ອັນນີ້ ເຄີຍເປັນທະຫານມາຢູ່ ມັນບໍ່ຍາກດອກມັນ. ໂອ້ ທະຫານເກົ່າບໍ່? ເຈົ້າ. ໂອ້ ຊ່າງວ່າແທ້ ຈັກປີເປັນທະຫານຫາເຈົ້າ? 2 ປີຕິ. ລາອອກໄປບວດ. ແບ່ງປັນກັນກິນ. ອັນນີ້ແຫຼະ ເຂົ້າເຈົ້າ ເຂົ້າເຈົ້າຄືກັນບໍ່ອີ່ຫຼ້າ? ແມ່ນ. ເຂົ້າແມ່ເພິ່ນຝາກມາໃຫ້ເອື້ອຍຫຼ້າ ແຕ່ວ່າເອື້ອຍຫຼ້າເພິ່ນໃຫ້ເຈົ້າຕໍ່. ແບ່ງປັນ. ເພິ່ນວ່າເພິ່ນພໍມີຢູ່ ແລ້ວເພິ່ນໃຫ້ເຈົ້າຕໍ່. ຂອບອົກຂອບໃຈຫຼາຍ. ເສື້ອຜ້າກໍຫຼາຍຢູ່ ແຕ່ມັນມີແຕ່ຂອງຜູ້ຍິງ ຂອງເດັກນ້ອຍຫັ້ນນະ. ບໍ່ຕ້ອງເອົາດອກເສື້ອຜ້າ ຄ້ານຊັກຄື ກໍແມ່ນ ນີ້ແຫຼະ ໂອ້ຍ ເພາະວ່າຂ້ອຍເພິ່ນມັກເຂົ້າເຈົ້າຢູ່ແລ້ວ ເພາະວ່າເປັນໂລກເບົາຫວານ. ໂອ້ ດີເລີຍນີ້ ຮຸງກິນໄດ້ຫຼາຍມື້ເຕີບຢູ່ດອກ ກິນຜູ້ດຽວ. ເບົາຫວານແຫ້ງ. ເຮົາກໍຊື້ມື້ນັ້ນ 40 ໂລ ແມ່ເພິ່ນຊື້ໃຫ້ ເຈົ້າ ເພາະວ່າອີ່ພໍ່ຕ້ອງກິນເຂົ້າເຈົ້າເດ້ ຄົນດຽວກິນບໍ່ໄດ້. ໂດຍ ພີ່ນ້ອງເອີຍ ມັນແນວຢູ່ແນວກິນ ບໍ່ລີກໍບໍ່ໄດ້ຊື້ມາ ມີແຕ່ຊິເອົາເງິນມາໃຫ້ລາວກ່ອນ. ຢູ່ແບບຖາວອນຈັ່ງຊີ້ລະ ເຂົາເອີ້ນ ບໍ່ແມ່ນຖາວອນ ວ່າຫຍັງກໍ ອະນາຖາ ເວົ້າງ່າຍໆຊະ. ຢູ່ແບບອະນາຖາເລີຍບໍ່? ເຈົ້າ ກໍຢູ່ແບບອະນາຖາ. ອັນນີ້ເງິນເຮົາເອົາໃຫ້ເດີ ເຈົ້າ ເອົາໄວ້ຊື້ກິນ ເຂົ້ານີ້ກໍຂອງເຮົາເອງນີ້ແຫຼະ ເຮົາຊື້ມາໄວ້ຕິດລົດແລ້ວກໍເອົາໄວ້ໃຫ້ເຈົ້າຮຸງກິນ ເຈົ້າ ພີ່ນ້ອງເອີຍ. ໃຫ້ຢູ່ໝັ້ນຄົນຍືນເດີ ບໍ່ລີ. ໂດຍ ຂອບໃຈຫຼາຍໆ. ຖືກເລກຖືກເບີລາງວັນທີ 1 ໂລດ ບໍ່ລີບໍ່ຊື້ 10 ຕື້ 20 ຕື້ໂລດ. ຊື້ຢູ່ ມັນທຳບໍ່ຖືກ ບໍ່ ເຮັດໄດ້ ເອົາແບບວ່າຕ້ອງແບບເອົາຕົງໆເລີຍຫັ້ນນະ ຫົກໂຕຕົງໆເລີຍ. ໂອ້ໂທ້ ຊິມີຢູ່ບໍ່ແບບນີ້ຫັ້ນເນາະ? ເອົາເຮັດເຮືອນໃຫ້ໃໝ່ໂລດ ຄັນເວົ້າແນວນັ້ນ. ເອີ ເຮົາກໍຢາກມີແບບວ່າ ມາບອກຫົກໂຕແບບບາດດຽວເລີຍຫັ້ນນະ. ເຮັດເຮືອນໃຫ້ລາວໃໝ່ເລີຍ ເຮືອນດິນເລີຍ. ບໍ່ໄດ້ແບບວ່າ ຄັນວ່າລາວບອກເລກຖືກ ເນາະ ແບບວ່າຕົງໆໄປເລີຍນະ. ນີ້ຝັນຖືກເດ້ນີ້ ແມ່ນພ້ອມ. ເວົ້າໄປອີກແລ້ວບາດນີ້. ເວົ້າມາແມ່. ຝັນວ່າມີຜູ້ເອົາເງິນມາໃຫ້ອັນ 109 ບາດ. 109 ບາດ. ເງິນບາດເດ້ ບາດນີ້ບັດແນມເບິ່ງບັດ ເດັກນ້ອຍຢູ່ສອງຄົນ ວ່າຕາຍຢູ່ນີ້ລະວ່າຊັ້ນ. ເອົ້າ ຮະ ບາດນີ້ບັດເອົາພະຍານາກມາໃຫ້ ພະຍານາກແນມ ພະຍາ ບໍ່ເປັນຫຍັງ ບໍ່ເປັນຫຍັງ ເວົ້າຕໍ່ ອັນໜ້າວ່າເປັນກົບນັ້ນນະ ແຕ່ກັບຕີນ ເອົ້າ ພະຍານາກກໍຄືຫາງຍາວແທ້ວ່າ ກົບກໍຄືຫາງຍາວເດ້. ຮະ ກໍເລີຍວ່າ ເອີ ມາຄິດ ມາເຂົ້າກັບເລກນາກຢູ່ວ່າ 10 ຕັນ 90 ຕັນ ກັບ 109 ບາດ. ເອີ ໝໍນີ້ກໍວ່າຊິໄປຊື້ເລກນາກຢູ່ນີ້ ຈັ່ງວ່າເວົ້າກັນຢູ່. ເລກນາກບໍ່ ເຈົ້າວ່ານະ? ເຈົ້າກໍຊື້ນາກ ທັງນາກນາຄູ ທັງ ມັນອອກໄດ້ມື້ແລງນີ້ເນາະ. ເອົ້າ ມື້ແລງ ວັນຈັນເດ້ນີ້. ເວົ້າພຸ້ນວັນຈັນເດ້ ມື້ນີ້ເລກອອກ. ອັນໃນຄວາມຝັນນະ ບັດເຂົານັ້ນເອົານາກມາໃຫ້ ໜ້າທັງຫາງນັ້ນເປັນນາກ ຕີນກັບໜ້ານີ້ກໍເປັນກົບ ຈັ່ງວ່າ ແນວໃດນີ້ວະ? ນາກນ້ຳກັບນາກ ເອົາແປເອົາເດີພີ່ນ້ອງເດີ. ຈັກເງິນ 109 ບາດນີ້ ເງິນ 109 ບາດ 10 ແມ່ນມາເລີຍນະ 9 109 ໄດ້ສາມໂຕນີ້ 109 ເລກນາກເລກຫຍັງຊະ? ເອົາ 90 ຕັນ 10 ຕັນ 90 ຕັນ 50 ຕັນ 90 ຕັນ. ເຮົາບໍ່ຄ່ອຍຮູ້ປານໃດເລື່ອງເລກນີ້ ເຮົາກໍໄດ້ຍິນແຕ່ລາວເວົ້າ ກໍໄດ້ເວົ້ານຳ. ເອີ 109 ບາດ ແກນີ້ບໍ່? ກໍເຄີຍບອກເຂົາຖືກສາມໂຕຢູ່ນີ້ ນີ້ ແຕ່ວ່າເຮົາບໍ່ຊື້ໃດ ເພາະວ່າກໍມັນບໍ່ມີເງິນຊິຊື້ນີ້ນະ. ບໍ່ ເຈົ້າບໍ່ຊື້ດີແລ້ວ ເຈົ້າບອກເຂົາ ຖ້າເຈົ້າຊື້ເຈົ້າ ແຕ່ວ່າເຂົາຖືກເຂົາກໍເອົາເງິນມາໃຫ້ຢູ່ເດ້. ເທື່ອລະ 200,000. ເພາະຄັນຖືກຫົກໂຕແລ້ວ ເຮົາຊິມາສ້າງບ້ານໃຫ້ເລີຍວ່າຢູ່. ເຈົ້າ ເຮັດເຮືອນດິນໂລດນີ້ນ້ອຍພໍໄດ້ຢູ່. ເອີ ໄປເວົ້າຫຼາຍແຮງຍາວແນວນັ້ນເດີ ພໍ່ລຸງເດີ ຢູ່ດີມີແຮງເດີ. ໂອ້ ຢູ່ໝັ້ນຄົນຍືນ. ໂດຍ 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 ຄັນໃຫ້ລ່ຳໃຫ້ລວຍ. ໂດຍ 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 ຄັນມີ ຫາຜົວໃຫ້ໄດ້ເລັວ ໃຫ້ເຮົາລວຍ ຊິມາແບ່ງປັນເນາະ. ຄັນມີເວລາກໍ ລືມເດ້ ສະລວຍ ບໍ່ລືມນະ ໃຫ້ເຮົາລວຍນີ້ ເຮົາກໍຢາກຮູ້ວ່າຄວາມລວຍມັນເປັນແນວໃດ ວ່າຊັ້ນ. ຄົນກ້າເຂົາວ່າ ເຮົາກໍຕ້ອງບໍ່ລວຍຫຍັງກໍໄດ້ນະ ຂໍໃຫ້ລວຍນ້ຳໃຈກໍພໍເນາະ ບັດນີ້ເນາະ. ແມ່ນ ໂອເຄ. ເອົາໄວ້ ແມ່ນຫຍັງນະ ເຮົາກໍປັນກັນເດ້. ໂອ້ຍ ບໍ່ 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 ເຮົາເມືອກິນໂລດ ເມືອກິນໂລດ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາເມືອສູ່ເດັກນ້ອຍກິນໂລດ. ຂອບໃຈ ຂອບໃຈ. ຂອງເຂົາເຈົ້າກໍໄດ້ ເຂົາຊື້ໃຫ້ເຮົາ ເຮົາກໍ ທີ່ມານີ້ເຈົ້າບັດນີ້ ເອົາເສື້ອຜ້າແມ່ເພິ່ນກໍມີຫຼາຍຢ່າງຢູ່ ເພາະວ່າຄັນມື້ໜ້າແລ້ວຢ້ານບໍ່ໄດ້ມາ ເພາະວ່າ ຢ້ານແຮງເດ້. ແມ່ນ ມື້ອື່ນບ່າວລີກໍຊິລົງປາກເຊເດ້ ເປັນຈັ່ງໃດ ໝ່ອງນີ້ເລີຍຕິ ເອົາຢູ່ນີ້ໂລດແຫຼະນີ້ ເອົາສະບາຍໆໂລດນີ້ ໄລ່ແນ່ຍຸງອອກ. ກໍມີແຕ່ເສື້ອຜ້າໃໝ່ໆທັງນັ້ນເລີຍ ພີ່ນ້ອງເນາະ. ເພິ່ນເລືອກມາໃຫ້ໄດ້ງາມເດ້ ໄດ້ຢູ່ບໍ່? ໄດ້ບໍ່ລະນີ້? ເອີ ໃຫ້ ໃຫ້ລູກເຮົາເດ້. ແມ່ນ ມີແຕ່ໂຕງາມ ງາມເລີຍບໍ່ເລີຍ. ແມ່ນ ເດັກນ້ອຍນີ້ ເສື້ອຜ້າໃໝ່ໆກັບລູກສາວເຈົ້າ. ໂດຍ ຕົວນີ້ບໍ່ມີບັນຫາ. ໂອ້ຍ ກະໂປງບໍ່? ໂອ້ໂຫ ໄດ້ເຄິ່ງໜຶ່ງ ເຂົ້າຂ້າງໜຶ່ງ. ເອີ ໄດ້ຂາໜຶ່ງ. ເອີ ໂອເຄ ໄດ້ຂາໜຶ່ງ ໄດ້ຢູ່ທີ່ນ້ຳຝົນ ນ້ຳຝົນຕຸ້ຍກວ່າເຈົ້າບໍ່? ປາດ ແມ່ນບໍ່? ເຮົາຍັງໄດ້ຂາໜຶ່ງເລີຍນະ ບໍ່ຈິດ. ເອີ ແບ່ງໃຫ້ຜູ້ອື່ນນຳ ແບ່ງ ຄົນໃດທີ່ໃຊ້ໄດ້ກໍແບ່ງກັນ. ເຮົາກໍເອົາມາກໍແບ່ງຕໍ່ໃຫ້ຜູ້ອື່ນ ເຂົາຈ່ອຍເຂົາງາມຫັ້ນນະ. ແມ່ນໆໆ ເຮົາກໍງາມຢູ່ ແຕ່ວ່າເຮົານຸ່ງບໍ່ໄດ້. ເອີ ເຮົາກໍເລືອກເອົາຕົວທີ່ເຮົານຸ່ງໄດ້. ໂອເຄ ມີແຕ່ແມ່ເພິ່ນ ດຽວບໍ່ລີລືມຊື່ແມ່ແລ້ວແຫຼະ. ມີແຕ່ວ່າຄຸນຕາກັບຄຸນຍາຍກໍໄດ້ ເວົ້າງ່າຍໆຊະ ເພິ່ນກໍມີອາຍຸແດ່ແລ້ວ. ເພິ່ນຂັບມາ ລົດມາແຕ່ໂຄລາດພຸ້ນ ພີ່ນ້ອງ ເພິ່ນເອົາມາໃຫ້ເນາະ. ບໍ່ລີລືມແຫຼະ ເພິ່ນບອກຢູ່ ເອົ້າ ວ່າຄຸນຕາກັບຄຸນຍາຍກໍໄດ້ ເພິ່ນຝາກມາໃຫ້ເຈົ້າເດີ. ໂດຍ ເອົາອີ່ຫຼ້າ ໂດຍ ໂດຍ ເນາະ ກໍທາງສະຫຼາກກໍຕ້ອງຂໍຂອບຄຸນ ຂອບຄຸນທາງຄຸນຕາ ແລະກໍຄຸນຍາຍ. ເຈົ້າ ເຈົ້າ ຕາທີ່ວ່າຂັບລົດມາຕັ້ງບັກໄກໆ ພີ່ນ້ອງເອີຍ ປະມານ 500 ຫຼັກ ຄັບນະ ອຸດສ່າເກັບເຄື່ອງນຸ່ງຂອງໃຊ້ມາໃຫ້ລູກສາວຫຼ້າ. ໂດຍ ຫຼາຍໆຄົນເນາະ ຫຼາຍໆຄອບຄົວທີ່ເພິ່ນຝາກ. ແມ່ນ ແມ່ນ ກໍຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ປາສຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ ສາທຸ. ໂດຍ ຕາຄຸນຍາຍຝາກມາສ່ຳໃດກໍຂໍໃຫ້ຄືນກັບ 500 ເທົ່າ ພັນເທົ່າເດີ ແລ້ວກໍຂໍໃຫ້ຄຸນຕາຄຸນຍາຍອາຍຸໝັ້ນຂວັນຍືນ ຢູ່ເປັນຮົ່ມໂພ ໃຫ້ລູກໃຫ້ຫຼານເປັນຄົນທຸກຍາກຕະຫຼອດປີຕະຫຼອດໄປເດີ ສາທຸ. ຢາກທາງບ່າວລີກັບຄອບຄົວນຳເດີ. ໂດຍ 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 ເປັນສະພານບຸນໃຫ້ຄົນທຸກຍາກລຳບາກ. ໂດຍ ທີ່ຜ່ານມາຈົນເຖິງປັດຈຸບັນນີ້ ກໍຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໄປໃສມາໃສກໍເດີນທາງປອດໄພ ຂໍໃຫ້ມີຜູ້ໃຫຍ່ອຸ້ມຊູ. ໂດຍ ໂດຍ ບຸນຮັກສາເທວະດາຄຸ້ມຄອງເດີ ສາທຸເນາະ. ຊິໄປຊື້ບໍ່ໄມ້ ຊິເອົາເງິນໃຫ້ ຊື້ ຖາມຕົງໆ ໄປບໍ່? ອີ່ພໍ່ ໂອເຄ ບໍ່ໄດ້ ໂອເຄ ຄັນນັ້ນເຮົາຊິເອົາໃຫ້ເດີ. ຂາດເທົ່າໃດເຈົ້າເວົ້າຫາ? ອັນ 53 ພັນ. ກະບາບເດ້ພີ່ນ້ອງ ເຮັດຈັ່ງໃດ? ແມ່ນ ເອົາໄປຜູ້ໜຶ່ງ ຜູ້ໜຶ່ງເຮົາລະເມື່ອຍບໍ່ໄດ້. ກໍໄປຊື້ເດີ ອັນນີ້ເງິນເຮົາເອງ ເອົາໃຫ້ເດີ. ໄປຊື້ ໄປໃຫ້ພໍ່ເຖົ້າລາວ ພໍ່ຕູ້ລາວ ກະບາບພີ່ນ້ອງເອີຍ. ແມ່ນ ລາວຍ່າງບໍ່ໄດ້. ລາວກໍເລີຍວ່າບໍ່ຕ້ອງຊື້ເລີຍ ຄັນບໍ່ຊື້ແລ້ວໃຜຊິພະຍຸງລາວ? ອີ່ແມ່ພະຍຸງກໍລົ້ມໃນຫ້ອງນ້ຳນຳກັນມື້ນັ້ນ ກໍຢູ່ໂຮງໝໍກະ ດີຫົວບໍ່ຟາດພື້ນ. ໂດຍ ໂດຍ ໄປສາຍມັນແຮງຍາວເດີອີ່ຫຼ້າເດີ. ເອົາ ແມ່ນ ເວົ້າຫຼາຍແລ້ວແຮງຍາວເນາະ ຢູ່ດີມີແຮງເດີ. ຢູ່ດີມີແຮງກັນເດີ. ໂດຍ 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 ເອົາ ຂອບໃຈ ຂອບໃຈ ຂອບໃຈຄືກັນ. ລະວັງມັນຂາດເດີ. ເອີຫຼ້າເດີຈ້າ. ແມ່ນ ແມ່ນລະຫວາ ເອີຫຼ້າ ເອີຫຼ້າ ຊື່ເອີຫຼ້າ. ແມ່ນ ເຫັນເລີຍ ໃຫ້ເຮົາມາເລີຍ ໃຫ້ແລ້ວ ໄປ. ໂອ້ ໄຫວຢູ່ບໍ່? ໄປ ເຮັດ ປາດ ໂອເຄ ໄປ ໂອເຄ ພີ່ນ້ອງ ບ່າວລີກໍຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນທາງ ອັນນ່າ ແມ່ກັບພໍ່ໃຈດີເພິ່ນກໍແລ້ວກັນ ຫຼືວ່າຄຸນຕາກັບຄຸນຍາຍເນາະ ເພິ່ນກໍອາຍຸ 50 60 ແລ້ວ ພີ່ນ້ອງເອີຍ ກໍຂໍອະນຸຍາດເອີ້ນເພິ່ນເນາະ. ກໍໃຫ້ເພິ່ນຢູ່ດີມີແຮງເດີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເພິ່ນເຮັງໆປັງໆ ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປເດີ ສາທຸເນາະ ໃຫ້ເຮັງໆປັງໆ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາເນາະ. ເອົາ ບ່າວລີຂໍໂຕໄປກ່ອນ ຢູ່ດີມີແຮງ ດຽວຊິພາໄປວຽກໄປງານທາງອື່ນຕໍ່ເນາະ ຂໍອະນຸຍາດເດີນທາງກ່ອນ ບາຍບາຍພີ່ນ້ອງ ເຈີກັນໃໝ່ ໂດຍໆ.